ຄລິບນີ້ຈະມາເວົ້າກ່ຽວກັບປະເດັນດຣາມາຍັງບໍ່ຈົບບໍ່ສິ້ນ ພີ່ນ້ອງເອີຍ. ປ້າ ຜ່ານໄປຈັກເທົ່າໃດມື້ແລ້ວ ເປັນທິດແລ້ວ ແຕ່ກໍຍັງບໍ່ຈົບເນາະພີ່ນ້ອງ ກ່ຽວກັບປະເດັນດຣາມາທີ່ຜູ້ບໍລິຈາກ ຫຼືວ່າເຈນ້ອມລະເປີດຮັບບໍລິຈາກທີ່ໄປຊ່ວຍຢູ່ລ່ອງແຈ້ງເນາະພີ່ນ້ອງເນາະ ຄືໄປຊ່ວຍຄົນຕິດຖ້ຳຫັ້ນແຫຼະ. ຕັ້ງແຕ່ນັ້ນເນາະພີ່ນ້ອງເນາະ ກໍຄືຕອນນີ້ກໍຊິເຂົ້າເປັນເດືອນແລ້ວ ເປັນເດືອນແລ້ວລະ ທີ່ແບບວ່າຍຸຕິການຄົ້ນຫາສອງຄົນຜູ້ເສຍຫາຍໃນຖ້ຳເນາະພີ່ນ້ອງ ຜູ້ສູນຫາຍໃນຖ້ຳຫັ້ນນະ. ບັດນີ້ມັນເປັນກະແສດຣາມາ ກໍຄືເຈນ້ອມເປີດຮັບບໍລິຈາກເນາະພີ່ນ້ອງ ແລ້ວບໍລິຈາກແລ້ວໆ ພີ່ນ້ອງເນາະ ບັດນີ້ໄປໃຫ້ຜູ້ ເຂົາເອີ້ນວ່າຫຍັງກໍເນາະ ເມຍຜູ້ທີ່ຕິດໃນຖ້ຳນະພີ່ນ້ອງ ບໍລິຈາກໃຫ້ເມຍຜູ້ທີ່ຕິດໃນຖ້ຳ ເງິນກໍປາມາຫຼັ່ງຫຼາຍນະພີ່ນ້ອງເນາະ ຫຼວງຫຼາຍແຮງ ເງິນປະມານ 700 ກວ່າລ້ານນະພີ່ນ້ອງ 700 ກວ່າລ້ານກີບ ກໍປະມານ ໂອ້ ເກືອບ 1 ລ້ານບາດເນາະພີ່ນ້ອງເນາະ ເກືອບ 1 ລ້ານບາດເນາະ ຕີກົມໆກໍຈະແມ່ນ 1 ລ້ານບາດເລີຍແຫຼະເນາະພີ່ນ້ອງ. ບາດນີ້ມັນເປັນກະແສດຣາມາເນາະພີ່ນ້ອງ ເນື່ອງຈາກວ່າເຈນ້ອມລາວເຮັດບັນຊີບໍ່ຖືກຕ້ອງເນາະພີ່ນ້ອງ ບໍ່ແມ່ນບໍ່ຖືກຕ້ອງເນາະພີ່ນ້ອງເນາະ ກໍຄືເຮັດບັນຊີບໍ່ຊັດເຈນເນາະພີ່ນ້ອງເນາະ ຄ່າກິນ ຄ່າຢູ່ ຄ່າລູກນ້ອງ ຄ່າເນັດ ຄ່າຫຍັງ ໂອ້ຍ ລາວລວມນຳເງິນບໍລິຈາກໝົດ ລາວເອົາເງິນບໍລິຈາກໝົດເນາະພີ່ນ້ອງ. ອັນນີ້ກໍຄືເທົ່າທີ່ເຫັນໃນສະເຕດເມັນ ແລະ ບໍ່ແມ່ນໃນສະເຕດເມັນ ເຫັນໃນຂ່າວເນາະພີ່ນ້ອງ ກໍຄືປະມານນີ້ເນາະ. ແລ້ວທີນີ້ກໍຄືຫຼາຍຄົນຮຽກຮ້ອງໃຫ້ເປີດສະເຕດເມັນ ເປີດສະເຕດເມັນ ແຕ່ເຈນ້ອມກໍບ່າຍບ່ຽງໄປຈັ່ງຊັ້ນຈັ່ງຊີ້ ບ່າຍບ່ຽງໄປຕະຫຼອດເນາະພີ່ນ້ອງເນາະ ແລະ ລາວຊີ້ແຈງໃນແຕ່ລະຄັ້ງບໍ່ຕົງກັນເລີຍເນາະພີ່ນ້ອງ ບໍ່ຕົງກັນເລີຍແມ້ແຕ່ຄັ້ງດຽວເນາະພີ່ນ້ອງ. ລ່າສຸດນີ້ເນາະ ກໍຄືຕອນແລກ ຕອນທີ 4 ເນາະ ຂ້ອຍກໍຈຳໄດ້ ຕອນທີ 4 ກໍຄືຄິດວ່າ 6 ລ້ານພີ່ນ້ອງ ຕອນທີ 4 ຄິດວ່າ 700 6 ລ້ານ ລ່າສຸດນີ້ພັດວ່າ 750 ລ້ານເນາະພີ່ນ້ອງ. ເຊິ່ງແຕ່ລະເທື່ອທີ່ລາວອອກມາຊີ້ແຈງ ຫຼືວ່າອອກມາຕອບປະທານໂຈ້ ບໍ່ຕົງກັນຈັກເທື່ອ ຄົນກໍແຮງສົງໄສກັນໃຫຍ່ເລີຍເນາະພີ່ນ້ອງເນາະ. ທາງ FC ເຈນ້ອມກໍແບບວ່າບໍ່ໃຫ້ຂຸດຄຸຍ ບໍ່ໃຫ້ເວົ້າເຖິງໜຶ່ງ ໃຫ້ຍຸຕິຊະ ໃນເມື່ອລາວໄປເຮັດດີ ລາວເປັນຄົນດີ ລາວຊ່ວຍຄົນມາຫຼາຍແລ້ວ ບໍ່ໃຫ້ເວົ້າເຖິງ ບໍ່ໃຫ້ເວົ້າໃນສິ່ງທີ່ມັນບໍ່ຖືກຕ້ອງ ຫຼືວ່າໃຫ້ຄົນສົງໄສນັ້ນ ບໍ່ຕ້ອງເວົ້າ. ໃຫ້ຟັງທາງ FC ຂອງເຈນ້ອມ. ບັດນີ້ກໍຄືແບບວ່າອີກກຸ່ມໜຶ່ງ ເຮົາຊິຊັ້ນເນາະພີ່ນ້ອງ ອີກກຸ່ມໜຶ່ງກໍຢາກຮຽກຮ້ອງຄວາມໂປ່ງໃສເນາະພີ່ນ້ອງ ຮຽກຮ້ອງຄວາມໂປ່ງໃສ ຢາກໄດ້ຄວາມໂປ່ງໃສວ່າເງິນບໍລິຈາກທັງໝົດມັນເທົ່າໃດກັນແນ່ ແລະ ໃຊ້ອີ່ຫຍັງແນ່ເນາະ ອີ່ຫຍັງປະມານນີ້ເນາະພີ່ນ້ອງເນາະ. ກໍຄືທີ່ເອົາເວົ້າຕົງໆ ກໍຄືຝ່າຍປະທານໂຈ້ຊິຊັ້ນເນາະພີ່ນ້ອງເນາະ ເຊິ່ງມັນມີເຈນ້ອມກັບປະທານໂຈ້ທີ່ຕອນນີ້ກຳລັງເປັນດຣາມາກັນຢູ່ເນາະພີ່ນ້ອງ. ກໍເຖິງແບບວ່າປະທານໂຈ້ລາວກໍຢາກເຫັນຢາກຮູ້ວ່າ ເງິນບໍລິຈາກມັນຢູ່ໃສກັນແນ່ ມັນທັງໝົດມັນເທົ່າໃດ. ບາງທີລາວກໍລວບລວມມາກໍປະມານ 1,400 ລ້ານ ເຊິ່ງໃນ 1,400 ລ້ານ ເຈນ້ອມພັດບອກວ່າເງິນຂອງລາວຫັ້ນ 700 ລ້ານເນາະພີ່ນ້ອງ ແລະ ເງິນບໍລິຈາກປະມານ 700 ກັບ 50 ລ້ານ ແລ້ວບັດນີ້ລວມກັນມັນເປັນ 1,400 ລ້ານເນາະພີ່ນ້ອງ. ເຊິ່ງລາວວ່າບໍ່ໃຫ້ລວມ ເຊິ່ງອັນນີ້ກໍບໍ່ເຂົ້າໃຈຂອງເຈນ້ອມເນາະພີ່ນ້ອງ ເປັນຫຍັງຈຶ່ງວ່າເງິນຕົວເອງ ບັນຊີຕົວເອງ ກໍໃນທີ່ລາວເວົ້າຕອນແລກຫັ້ນນະ ກໍລາວບໍ່ໄດ້ໃຊ້ແລ້ວ ລາວບອກວ່າລາວເປີດໄວ້ຊື່ໆ ບໍ່ໄດ້ໃຊ້ ແບບວ່າເປີດຮັບບໍລິຈາກ ແປວ່າໂອນເງິນຕົວເອງເຂົ້າໄປ 700 ລ້ານຢູ່ນີ້ແລ້ວເນາະພີ່ນ້ອງເນາະ. ກໍຄືກໍບໍ່ເຂົ້າໃຈ ອັນນີ້ກໍເປັນເລື່ອງຂອງລາວເນາະ ກໍບໍ່ຮູ້ເນາະ. FC ລາວກໍຈະໄປດ່າຜູ້ນັ້ນດ່າຜູ້ນີ້ ແລ້ວກໍ FC ຂອງໃຜຫຼາຍໆຄົນກໍຄື ເຈນ້ອມສູ້ໆ ຫຍັງປະມານນີ້ເນາະພີ່ນ້ອງເນາະ. ກໍບໍ່ເຂົ້າໃຈເນາະພີ່ນ້ອງເນາະ ກໍຈະ FC ເຈນ້ອມກໍໄປດ່າຄົນທີ່ແບບວ່າຕັ້ງຄຳຖາມເນາະ. ເຊິ່ງຂ້ອຍແລ້ວ ຂ້ອຍຄິດວ່ານະພີ່ນ້ອງ ຖ້າເຮົາບໍລິສຸດໃຈ ຖ້າເຮົາໂປ່ງໃສແທ້ ເຮົາກໍຕ້ອງ ເຂົາເອີ້ນວ່າຕ້ອງຊີ້ແຈງໃຫ້ມັນຊັດເຈນນະພີ່ນ້ອງເນາະ. ຂ້ອຍນີ້ຕິດຕາມລາວໃນແອັບສີດຳນະ ເນື່ອງຈາກວ່າມັກໃນການສະແດງ ໃນການເວົ້າ ໃນການແບບວ່າເຮັດຄອນເທັນຂອງລາວເນາະພີ່ນ້ອງ ມັກແຮງເນາະ ມັກຜູ້ຕິດຕາມເລີຍ ຄອມເມັນເລີຍ. ແຕ່ຕັ້ງແຕ່ເກີດດຣາມາ ຂ້ອຍກໍໄດ້ຍົກເລີກເນາະ ເວົ້າຕົງໆນະພີ່ນ້ອງ ໄດ້ຍົກເລີກ ແບບວ່າແອບເສຍໃຈໜ້ອຍໜຶ່ງ ແບບວ່າຄົນຕັ້ງຄຳຖາມ ລາວພັດອອກມາດ່າວ່າບໍ່ດີ ວ່າຄົນອື່ນບໍ່ດີຫຍັງຈັ່ງຊີ້ຫັ້ນນະ ກໍເລີຍແບບວ່າ ເອ ເປັນຫຍັງວະ ຈຶ່ງມາດ່າຄົນອື່ນຫຍັງປະມານນີ້ນະ ຂ້ອຍຫັ້ນນະ ພີ່ນ້ອງ. ໃນຂ້ອຍຕອນນັ້ນກໍຄືວ່າ ເອ ເປັນຫຍັງຈຶ່ງມາດ່າຄົນອື່ນ ທັງໆທີ່ຄົນອື່ນເຂົາຖາມ ແຄ່ຖາມວ່າ ເງິນມັນໄປໃສ ໂປ່ງໃສແທ້ບໍ່ ເງິນໄປໃສແດ່? ແຕ່ເພິ່ນກໍອອກມາເຮັດຄລິບດ່າ ໂອ້ ຕອນນັ້ນເນາະ ກໍຄືເພິ່ນກຳລັງມາແຮງເດ້ ເຈ້ນ້ອມເພິ່ນກຳລັງມາແຮງ ແລ້ວກໍ FC ເພິ່ນກຳລັງ ຕອນນັ້ນກໍຄືກຳລັງຫຼາຍ ແລະ ຄລິບເພິ່ນກໍຂຶ້ນຟີດຫຼາຍແຮງ ຕອນນັ້ນກຳລັງເປັນກະແສດັງເລີຍແຫຼະ ໃຜມາ ໂອ້ ປະທານໂຈ້ໂດນເລະເນາະ ທີ່ອອກມາຕັ້ງຄຳຖາມ. ບັດລ່າສຸດນີ້ມັນເປັນແມ່ລຸງຕຸງນັງເນາະ ກໍຄືລາວອອກມາຊີ້ແຈງແຕ່ລະເທື່ອ ແຕ່ລະເທື່ອ ແຕ່ລະເທື່ອ ແບບເປັນຫຼັກຖານມັດຕົວເອງໝົດເນາະ. ອັນນີ້ກໍຄື ອັນນີ້ກໍຍັງບໍ່ໄດ້ຢືນຢັນວ່າລາວຜິດແທ້ ຫຼືວ່າຈັ່ງໃດເນາະພີ່ນ້ອງ ແຕ່ວ່າເຮົາມາເບິ່ງໃນການທີ່ລາວຊີ້ແຈງເນາະພີ່ນ້ອງເນາະ. ອັນນີ້ຖ້າຜິດພາດກໍຂໍໂທດເນາະພີ່ນ້ອງເນາະ ເພາະວ່າເຮົາເບິ່ງຈາກລາວຊີ້ແຈງໃນແຕ່ລະເທື່ອເນາະ ປະມານຫົກເຈັດເທື່ອແລ້ວລະ ບໍ່ຕົງກັນຈັກເທື່ອເນາະພີ່ນ້ອງ ບໍ່ຕົງກັນຈັກເທື່ອ. ດຽວກໍວ່າເງິນບໍລິຈາກ 300 ກວ່າລ້ານ ດຽວກໍບອກວ່າ 500 ກວ່າລ້ານ ດຽວກໍບອກວ່າ 700 ກວ່າລ້ານ 706 ລ້ານ ລ່າສຸດນີ້ເພິ່ນບອກວ່າ 750 ລ້ານ ປະມານນີ້ເນາະພີ່ນ້ອງເນາະ ປະມານນີ້. ກໍຄືມັນກໍຈະເປັນບັນຫາເລື້ອຍໆເນາະພີ່ນ້ອງເນາະ. ແລ້ວກໍຊິມີອີ່ຫຍັງອີກບໍ່ ຫຼືວ່າຊິຈົບໃນລອບນີ້ບໍ່ ລອບ 750 ລ້ານນີ້ບໍ່ ຫຼືວ່າມັນຊິມີອີ່ຫຍັງອີກຕໍ່ໄປເນາະພີ່ນ້ອງ. ກໍຄືຕິດຕາມເບິ່ງນຳກັນເນາະພີ່ນ້ອງ. ກໍຄືຕອນແລກຂ້ອຍກໍ ໂອ້ ເລື່ອນໄປທາງໃດກໍເຈີແຕ່ດຣາມານີ້ແຫຼະເນາະພີ່ນ້ອງ. ກໍຄືຈິງໆເຮົາກໍບໍ່ໄດ້ຕິດຕາມຂ່າວອີ່ຫຍັງປານນັ້ນເນາະພີ່ນ້ອງ ແຕ່ເຮົາເລື່ອນໃນແອັບສີຟ້າເນາະພີ່ນ້ອງ ມັນຈະເຈີຕະຫຼອດ ກໍຄືດຣາມານີ້ຫັ້ນນະ ຈະເຈີ ເຈີ ເຈີທຸກ ກໍຄືແບບວ່າກະແສຂ່າວຕົງນັ້ນ ມັນກໍແບບວ່າຂ້ອຍກໍບໍ່ໄດ້ຕິດຕາມ ແຄ່ກໍເລື່ອນຜ່ານ ແລ້ວກໍເຫັນ ແລ້ວກໍເບິ່ງຊື່ໆເນາະພີ່ນ້ອງເນາະ. ລ່າສຸດນີ້ກໍຄືຄົນດັງອີ່ຫຍັງເນາະ ຄົນທີ່ບໍລິຈາກໃຫ້ລາວນະ ເລີ່ມທະຍອຍອອກແລ້ວ ບໍ່ໂອເຄ ບໍ່ໂອເຄເນາະ ຫຼາຍຄົນກໍບໍ່ໂອເຄ ເສຍໃຈ ເສຍໃຈເນາະ ທີ່ບໍລິຈາກໃຫ້ກັບລາວ ແຕ່ລາວບໍ່ໂປ່ງໃສ ບໍ່ແມ່ນວ່າລາວບໍ່ໂປ່ງໃສເນາະພີ່ນ້ອງ ລາວຊີ້ແຈງບໍ່ຊັດເຈນ ຄົນກໍເລີຍເສຍໃຈທີ່ລາວຊີ້ແຈງບໍ່ຊັດເຈນເນາະພີ່ນ້ອງເນາະ. ຕອນນີ້ກໍຄືຄົນດັງຫຼາຍໆຄົນເລີ່ມອອກມາແລ້ວເນາະພີ່ນ້ອງເນາະ ບາງຄົນກໍ 20 ລ້ານ ບາງຄົນກໍ 30 ລ້ານເນາະພີ່ນ້ອງເນາະ ກໍເລີຍຄົນດັງໆທັງນັ້ນທີ່ບໍລິຈາກໃຫ້ລາວເນາະ. ບາງຄົນກໍ ເຂົາເອີ້ນວ່າຫຍັງກໍ ບາງຄົນເນາະ ຕອນນັ້ນລາວຕັ້ງເລກບັນຊີໄວ້ວ່າໃຫ້ໂອນຄົນລະ 30 ພັນ ແຕ່ວ່າບາງຄົນກໍໂອນ 20 ລ້ານ ບາງຄົນກໍໂອນ 30 ລ້ານ ໄປຊີ້ນະ ຍອດເງິນມັນກໍເລີຍຟຸ້ງເລີຍເນາະພີ່ນ້ອງເນາະ. ປາດໂທ້ ບາດນີ້ມັນກໍເລີຍເປັນກະແສດຣາມາເລີຍເນາະພີ່ນ້ອງ ປາດໂທ້ ກະນຳເລີຍ. ບາດນີ້ລ່າສຸດນີ້ກໍຄືຍັງບໍ່ຈົບເນາະພີ່ນ້ອງ ແຕ່ກໍເບິ່ງໄປນຳກັນວ່າ ຫຼາຍຄົນໃຫ້ເປີດສະເຕດເມັນ ແຕ່ເຈ້ນ້ອມລາວກໍເປີດແລ້ວບາງສ່ວນ ແຕ່ວ່າຫຼາຍຄົນຢາກເບິ່ງຫຼາຍໆເນາະ ຢາກເບິ່ງວ່າມີຊື່ຜູ້ໃດແດ່ ຫຍັງປະມານນີ້ຫັ້ນນະ. ແຕ່ເຈ້ນ້ອມລາວບອກວ່າບໍ່ໄດ້ ລາວເຮັດບໍ່ໄດ້ ເນື່ອງຈາກວ່າຖ້າເປີດມັນເປັນແຜ່ມໆໆຫຼາຍ ເປັນ 600 ໜ້າ ຫຍັງປະມານ 500-600 ໜ້າ ເຊິ່ງມັນບໍ່ໄດ້ລາວວ່າ. ຊຶ່ງບັດນີ້ ແລະ ບາງຄົນກໍບອກວ່າໃຫ້ເຮັດເປັນໄຟລ໌ PDF ຫຍັງປະມານນີ້ບໍ່ເນາະ ຖ້າເວົ້າຜິດກໍຂໍອະໄພນະພີ່ນ້ອງນະ PDF ແມ່ນບໍ່ເນາະ ກໍຄືໃຫ້ເປັນໄຟລ໌ PDF ແລ້ວໃຫ້ເຂົ້າໄປເບິ່ງໄດ້ ຫຍັງປະມານນີ້ຫັ້ນນະພີ່ນ້ອງເນາະ. ກໍຄືສະເຕດເມັນຫັ້ນນະ ສະເຕດເມັນເຮົາຂໍກໍໄດ້ນະພີ່ນ້ອງເນາະ ຂໍເປັນໃນທະນາຄານຫັ້ນນະ ບໍ່ຮູ້ນະວ່າຢູ່ລາວມັນມີບໍ່ເນາະ ເຮົາແຄ່ສົ່ງ ອີ່ຫຍັງເອີ້ນວ່າ ສົ່ງອີເມວເນາະພີ່ນ້ອງເນາະ ສົ່ງອີເມວແລ້ວກໍໃຫ້ເພິ່ນສົ່ງສະເຕດເມັນເນາະ. ເຮົາສົມມຸດເຮົາກຳນົດມັນຢູ່ໄທນີ້ 6 ເດືອນເນາະ ແຕ່ວ່າມັນກໍ ອັນນີ້ກໍບໍ່ໜ້າຈະຮອດ 6 ເດືອນມັ້ງ ຕັ້ງແຕ່ວັນທີ 10 ອີ່ຫຍັງກໍເອີ້ນວ່າ ວັນທີ 10 ເດືອນ 6 ຮອດວັນທີ ເອີຍ ວັນທີ 6 ເດືອນ 6 ຮອດວັນທີ 10 ເດືອນ 6 ຊື່ໆເນາະ ກໍແຄ່ບໍ່ກີ່ມື້ ເຮົາເຊັກໃນສະເຕດເມັນ ມັນກໍຈະສົ່ງມາໃຫ້ເຮົາເລີຍ ທະນາຄານເຂົາກໍຈະສົ່ງມາໃນອີເມວຂອງເຮົາ ເຮົາກໍຈະເຂົ້າໄປເບິ່ງໄດ້ເລີຍ ແມ່ນບໍ່ພີ່ນ້ອງ? ອັນນີ້ກໍຄືບາງສ່ວນທີ່ຮຽກຮ້ອງເນາະພີ່ນ້ອງ ອັນນີ້ກໍເບິ່ງນຳກັນວ່າຊິເປັນຈັ່ງໃດຕໍ່ໄປເນາະພີ່ນ້ອງ. ກາບຂອບຄຸນຂອບໃຈເນາະພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງ. ຂອບຄຸນນະຄັບທຸກຄົນ ຂອບໃຈທຸກຄົນເດີທີ່ເຂົ້າມາເບິ່ງເນາະພີ່ນ້ອງ. ບາຍບາຍ.